ນັ້ນ 10 ລ້ານ 20 ລ້ານ ຄ່າດອງເຈົ້າຮອດບໍ່ 30 ລ້ານ ເອົາກັບຜົວເຈົ້ານະ. ຂ້ອຍບໍ່ໃຫ້ຜົວຂ້ອຍເສຍຄ່າດອງ. ແນ່ ຫັ້ນ ເຫັນບໍ່ຫັ້ນ ບໍ່ໄດ້ເສຍຄ່າດອງຊ້ຳອີກ. ນະ ອະນຸຍາດເດີພໍ່ໃຫຍ່ເດີ ອະນຸຍາດເດີ. ເຈົ້າຫາເງິນມື້ລະ 10 ປາຍລ້ານ ມື້ໜຶ່ງ. ພິລຶກອີ່ຫຼີຫຼໍນັ້ນ. ເອົາຫຼາຍເນາະ. ໂອ້ຍ ຄັນແຕ່ງເຈົ້ານັ້ນ 100 ລ້ານນີ້ກະຍັງບໍ່ຫຼຸບແລ້ວ ຫາເງິນໄດ້ດີວັນນີ້ໄດ໋ ຂ້ອຍຄິດວ່າ. ອໍ ກຸ້ງເດ້ພໍ່ໃຫຍ່ເອີຍ. ໂອ້ ໄດ້ກຸ້ງມາກິນໃຫ້ນີ້ ອັນພວກມາລວງຊິບຂ້ອຍໄດ້ເດນີ້ໄດ໋. ດຽວຂ້ອຍຊິອັນເປີດໃຫ້ເບິ່ງເບົາແຫຼໄດ໋. ເຫັນແລ້ວບໍ່? ເຫັນແລ້ວ. ເຫັນບໍ່ເບົາແຫຼນີ້ ເຫັນບໍ່ນີ້? ສະບາຍດີເດີ ສະບາຍດີເດີ. ລາວເອົາກຸ້ງມາກ້ອຍນີ້. ນີ້ກຸ້ງນີ້ ຍໍໃຫ້ລາວເບິ່ງດູເບົາແຫຼ ກຸ້ງນັ້ນນະ. ອັນນີ້ເຫັນບໍ່ ເຫັນບໍ່ກຸ້ງນີ້? 20 ພັນບໍ່ ຊື້ ລາວຊື້ກຸ້ງມາກ້ອຍຢູ່ເຮືອນຂ້ອຍນີ້ 20 ພັນລາວອະ. ຊິແຊບເນາະ. ໂຢ ແຊບຫັ້ນແຫຼະ ກຸ້ງເວົ້າ. ບັດບໍ່ ບັດເຈົ້າລົງມາອັນປີໃໝ່ນີ້ ຂ້ອຍຊິໃຫ້ເບົາແຫຼອັນຫາມາກ້ອຍສູ່ກິນດອກ ບໍ່ຍາກດອກ ຄັນເຈົ້າມານັ້ນ. ຄັນຍາມຮອດມື້ປີໃໝ່ ໃນໃຈນີ້ຢາກໃຫ້ເອົາລູກສາວນັ້ນແຫຼະມານຳ. ງາມ ແຕ່ຢາກເບິ່ງຄົນງາມນະຂ້ອຍນີ້. ມັນບໍ່ມາດອກ ເຂົາມີໜ້າທີ່ການງານ. ອັນນັ້ນແຫຼະ ຈັ່ງວ່າມັນບໍ່ມາ ບໍ່ມາແລ້ວມານະ ເວົ້າພື້ນອັນຢາກໃຫ້ ຄັນວ່າມີອັນມາໄດ້ ຢາກໃຫ້ມາແຫຼະ ລູກສາວນັ້ນ ຢາກມາເບິ່ງ ບໍ່ແມ່ນຢາກໄດ້ອັນເຮັດເມຍດອກ ຢາກເບິ່ງຄົນງາມນະເດນີ້. ຂ້ອຍກໍໄປເຫັນຫຼາຍຄົນຢູ່ແລ້ວ ມັນບໍ່ງາມຄືລູກເຈົ້ານີ້. ສາວນີ້ງາມອີ່ຫຼີ. ຊົມວ່າເປັນແພດອັນຢູ່ຫ້ອງຜ່າຕັດອີ່ຫຼີເນາະ. ຜູ້ໃດອັນເຈັບໄຂ້ນັ້ນ ໄປໃຫ້ລາວສັກອັນບາຍຊື່ໆ ກໍຢ້ານເຊົານະໄຂ້ນີ້. ຂ້ອຍວ່ານະ ອັນຕາມຂ້ອຍເບິ່ງລູກເຈົ້ານັ້ນ ບາຍຊື່ໆ ກໍເຊົານະໄຂ້ນີ້. ບໍ່ແມ່ນເຖິງຂັ້ນວ່າຊິໄປເອົາໄປເຮັດເມຍດອກ. ປະຕູ ເຈົ້າກໍຮູ້ວ່າຄົນງາມຫຼືຄົນຂີ້ຮ້າຍ. ໃຜ? ເຈົ້າກໍຮູ້ເນາະ ຜູ້ງາມຜູ້ຂີ້ຮ້າຍ. ເອົາແລ້ວ ກໍຮູ້ຈັກແລ້ວນ້ອງເຮີຍ ຄົນ ໃຜຊິບໍ່ຈັກຄົນງາມ. ຄົນງາມກໍຮູ້ຈັກງາມ ຄືເສື້ອຜ້າເຮົາແຫຼະ ໂຕງາມໂຕຂີ້ຮ້າຍກໍຮູ້ເບິດແຫຼະ. ໂຕນີ້ບໍ່ແມ່ນບໍ່? ຕອງບໍ່? ເຫັນບໍ່ແຫຼະ ຂ້ອຍໄປທົ່ວທີບໄດ້ກັບເບົາແຫຼໄດ໋. ລົງໄປອັນພຸ້ນ ສາລະວັນພຸ້ນກໍໄປກັບເບົາແຫຼ. ອັນນີ້ກໍຊາວນົກຊາວຊັນມານີ້ ເອົາກຸ້ງມາກ້ອຍນີ້ ເຫັນບໍ່ຊາວນົກນີ້? ເບົາໜອມເດ້ພໍ່ໃຫຍ່. ເບົາໜອມຍັງຊິມານຳຫຼັງອີກ ເບົາໜອມ. ໂອ້ ມານຳຫຼັງອີກບໍ່? ຫັ້ນຊາວຊັນຫັ້ນເດ້ຫັ້ນ. ແຊບເນາະ ຜູ້ສາວມາຫາເນາະ. ຊາວຊັນງາມເນາະ ນະ ງາມບໍ່ຊາວຊັນນີ້ ງາມເນາະ. ແລະເນາະ ສາວສະຫວັນ ໃຜຊິບໍ່ງາມ. ຊາວສະຫວັນງາມໃດ໋. ພໍ່ໃຫຍ່ຢູ່ຄົນດຽວກໍ ສ່ຳບໍ່ໄດ້ຢູ່ຄົນດຽວນະພໍ່ໃຫຍ່. ມີແຕ່ຄົນມາຫາເນາະ. ມີແຕ່ຄົນມາຫາໄດ໋ ຂ້ອຍນະຢູ່ຜູ້ດຽວຢູ່ ຫາກມີແຕ່ຄົນມາຫາ ຂ້ອຍບໍ່ໄດ້ໄປຫາດອກ. ມື້ນີ້ກໍອັນງົວຫາກໍມາຫວ່າງໜຶ່ງນີ້ ເຫັນງົວມາແລ້ວກໍໄຂປະຕູວ່າຊິເຂົ້າກໍບໍ່ເຂົ້າ ກາຍໄປເລີຍອີກ. ອອກມາແຕ່ບ້ານພຸ້ນ ງົວບໍ່ເຫັນສາມຄືນແລ້ວ. ນັ້ນແຫຼະຈັ່ງວ່າ ຊາວຊັນໂທມາວ່າໄປຫຼິ້ນສຽງເບົາໜອມ ໂອ້ຍ ມັນບໍ່ໄດ້ໄປ ມັນງົວບໍ່ເຫັນນີ້. ມັນບໍ່ໄດ້ໄດ໋ ອາໄສງົວນີ້ໄດ໋ມາຄ້ຳຊູຢູ່ຄູ່ມື້ນີ້ ຫາເຮົາຢູ່ຈົນລົ້ນໄໝ້ມາ ເວລາໃດເຮົາຂາຍໄດ້ໄດ໋ ກໍຊິໄປຂາຍແນວອື່ນ ຂາຍນາບໍ່ ຂາຍເຮືອນ ມັນ ວັດຖຸນີ້ມັນບໍ່ຈຳເປັນຊິຂາຍແມ່ນລະວ່າເບົາແຫຼ. ຄັນວ່າງົວບໍ່ ໄກ່ໝູບໍ່ ຂອງແນວອັນ ຢູ່ໃນອັນນີ້ນັ້ນ ມັນສຳບາຍແນວໃດ ອັນນີ້ໃດ ເຮົາບໍ່ມີ ເຮົາກໍຂາຍເຍາະອອກໄດ້ ເຂົ້າໃນເລົ້າບໍ່. ບໍ່ພໍ່ໃຫຍ່ ເອື້ອຍເພິ່ນບໍ່ໄດ້ຂາຍເຄື່ອງບໍ່ມື້ນີ້ ຄືວ່າໂທ ຈັກແຫຼະ ມື້ນີ້ບໍ່ໄດ້ລົງຕະຫຼາດບໍ່ມື້ນີ້ນະ? ອັນ ກຳລັງກຽມເຄື່ອງ ອັນ ກິນເຂົ້າສວຍແລ້ວຈະໄດ້ໄປ. ກິນເຂົ້າສວຍ ຕອນເຊົ້າບໍ່ໄດ້ໄປ. ວານນີ້ໄດ້ຫຼາຍປານໃດວານນີ້? ໄດ້ 5 ລ້ານປາຍ. ໄດ້ 5 ລ້ານປາຍ. ປາດໂທ້ ຈັ່ງລວຍອີ່ຫຼີເນາະ. ເອົາບໍ່ອັນ ເອົາບໍ່ຄົນໄປຂາຍນຳ? ໂອ້ ຂ້ອຍຈ້າງແລ້ວ. ຮະ? ແລ້ວ ຈ້າງຫັ້ນແຫຼະ ຈ້າງຄົນໄປຂາຍນຳ ເອົາບໍ່ຫວາ? ມີແລ້ວ ມີສອງຄົນ. ມີສອງແລ້ວ. ເອົາພໍ່ໃຫຍ່ກັບບ່າວແຫຼ້ໄປ ພໍດີເປັນສີ່. ຂ້ອຍ ຄັນວ່າເຈົ້າຍັງບໍ່ໄດ້ແລ້ວ ຂ້ອຍຊິໄປກັບຊາວຊັນ. ໄວ້ກັບສະຖານເນາະ. ຊິໄປເຊົ່າຫ້ອງເຈົ້າມ້ຽນຫ້ອງໜຶ່ງ ຫາກບໍ່ໄດ້ນອນນຳກັນດອກ ນອນໃກ້ໆກັນຫັ້ນແຫຼະ ກັບຊາວຊັນຫັ້ນນາ. ຈະມາບໍ່ໃຫ້ໄດ້ເຊົ່າດອກ ນອນພີ. ຮະ? ມາບໍ່ໄດ້ເຊົ່າດອກ ໃຫ້ນອນພີ. ນອນພີນັ້ນແຫຼະ ບໍ່ໄດ້ເຊົ່າດອກ ຂອງເຮືອນເຈົ້າເດ້. ນັ້ນແຫຼະ ຈັ່ງວ່າຈະໄປ ຊາວຊັນຊວນຂ້ອຍໄປ ລາວວ່າໄປບໍ່ ລາວວ່າໄປ ອັນ ຂາຍເຄື່ອງນຳລາວ ລາວວ່າໄດ໋. ລາວຢາກມາ. ເອົ້າ ຢາກໄປແລ້ວ ຄົງບໍ່ມີເງິນ ບໍ່ມີງານທຳ ແລ້ວໄປຂາຍເຄື່ອງນຳເຈົ້າໃຄແດ່ ມັນບໍ່ໄດ້ເຮັດວຽກໜັກວຽກໜາເນາະ ຂາຍຊື່ໆ. ເພາະວ່າຂາຍໃຫ້ຢູ່ ຄົນຢູ່ໃນໂຮງງານມັນສະບາຍໄດ໋ ເຮົາບໍ່ໄດ້ເລາະໄດ້ທ່ຽວໄປໃສ. ເຫັນບໍ່ຫັ້ນ ຊາວຊັນກັບຊາວນົກໄດ້ນັ່ງຮຽງກັນນີ້ ເຫັນບໍ່ນີ້ ເຫັນບໍ່? ຂ້ອຍເຫັນຕະຫຼອດ ຂ້ອຍເບິ່ງທຸກຄລິບ. ດຽວວ່າເຈົ້າບໍ່ເຫັນ ຫັ້ນເຫັນບໍ່ຫັ້ນ ຊາວຊັນງາມເນາະ ຊາວຊັນເນາະ. ຮະ? ເພິ່ນເປັນ FC ເດີ. ກຳລັງຊ້ອມຜັກ ຜັກຊິກິນກັບກ້ອຍໄດ້ນີ້ໃດ ຜັກຂີ້ເມັກໄດ້ນີ້ ຜັກທຳມະຊາດໄດ໋. ຊາວຊັນກັບອັນຊາວນົກຊ້ອມຢູ່ນີ້. ບັດເຈົ້າຢາກກໍບັດເຈົ້າມາຊະກ່ອນ ຊິໃຫ້ຊາວອັນຊັນກັບຊາວນົກອັນຊື້ມາແລ້ວກ້ອຍສູ່ເຈົ້າກິນ. ບັດເຈົ້າມາຢາມກ່ອນເດີ. ອັນຢ່າລືມອັນເອົາຊາວຄະເມມານຳໄດ໋ລະ. ເຈົ້າເວົ້າວ່າ ຂ້ອຍບໍ່ຈັກເຮືອນນະຕູ້ກ່ອນນະ ເວົ້ານີ້ ລາວກໍມານຳແຫຼະ ຂອງລາວມານອນຢູ່ນີ້ສອງເທື່ອແລ້ວໄດ໋ ຊາວອັນຄະເມມານອນໄດ໋. ມາງວດກ່ອນນັ້ນຢູ່ສາມຄືນ ລາວເມືອ ຂ້ອຍເອົາເງິນຄ່າລົດໃຫ້ລາວລ້ານໜຶ່ງ ບັດມາກໍຈ້າງມານະ ຊາວອັນຄະເມນັ້ນ ບັດເມືອກໍຈ້າງເມືອ. ມາບັດນີ້ຂ້ອຍຊິບໍ່ຈ້າງເມືອ ບັດນີ້ຊິໃຫ້ມັນ ຄັນລາວ ເມືອເອງ. ລາວຢູ່ກໍລາວຢູ່ ລາວບໍ່ຢູ່ ລາວຊິມີເງິນຈ້າງລົດເມືອກໍໃຫ້ລາວເມືອ. ຂ້ອຍຊິບໍ່ໃຫ້ລາວບັດນີ້ນະ. ຄັນເຈົ້າບໍ່ເອົາເມືອໄດ໋ ເຈົ້າບັດເອົາລົດໃຫຍ່ມາ ມັນ ລາວກໍຊິເມືອນຳເຈົ້າຫັ້ນແຫຼະເນາະ. ບໍ່ແລ້ວເຈົ້າວ່າໄປຢາມລູກກ່ອນເດີ ໄປບ້ານໂຄກວ່ານີ້ ເຈົ້າກໍໄປເລີຍ ເມືອເລີຍແຫຼະ. ເອົ້າ ມີລູກຢູ່ບ້ານໂຄກຢູ່. ນ້ອງ ນ້ອງຢູ່ບ້ານໂຄກນີ້. ບໍ່ ອັນຢູ່ບ້ານໂຄກນັ້ນນ້ອງບໍ່ ຫຼືລູກເຈົ້າ? ນ້ອງຊາຍ. ນ້ອງສາວ ນ້ອງຊາຍ. ນ້ອງຊາຍ ນ້ອງຊາຍລາວ. ໄດ້ເດ້. ຈາກບ້ານໂຄກອັນນີ້ໄດ໋ ໂຄກໃຫຍ່ນີ້ໄດ໋. ລາວຊິມາຢາມອັນນ້ອງລາວນີ້ໄດ໋ ທັງລາວຊິມາແວ່ຢາມຂ້ອຍນຳ. ດົນບໍ່ພໍ່ໃຫຍ່ເພິ່ນມາ? ເດືອນອັນນັ້ນ ບຸນອັນນີ້ເດ້ ບຸນປີໃໝ່ເດ້ ສົງການນີ້. ເຮົາພັກຢູ່ບໍ່ເນາະ? ເອົາເມຍຢູ່ພຸ້ນໄດ້ 10 ກວ່າປີແລ້ວ. ໂອ້ ໂທ ໄດ້ລູກໃພ້ລູກເຂີຍແລ້ວບໍ່? ໂອ້ຍ ຍັງບໍ່ທັນໄດ້ ຍັງອັນ ອາດຊິໄດ້ 34 ປີນີ້ຕິ ລູກຊາຍ. ຍັງບໍ່ໄດ້ໃຫຍ່ເນາະ 34 ປີ. ຫາກຖາມບ້ານໂຄກກໍຮູ້ຈັກດອກ ຊື່ໃນນັ້ນໃນນີ້ນະ. ຮູ້. ເພິ່ນມາແຕ່ວຽງ ມາຊູເມຍຢູ່ຫັ້ນ ຮູ້ຈັກຢູ່ດອກ. ມັນເຂົາເບົາອັນ ເພິ່ນນີ້ຜູ້ສາວໄປຫາຕະຫຼອດເນາະ. ໂອ້ຍ ຄົນລຶ້ງເຄີຍກັນນີ້ແຫຼະ ເພິ່ນບໍ່ເປັນຜູ້ສາວຂ້ອຍດອກ. ເພິ່ນກໍມີຜູ້ບ່າວຢູ່ແລ້ວ ຊາວຊັນກໍດີ. ແມ່ນ ເພິ່ນຫາກມາ ບ່າວແຫຼ້ເອົາມາລົງຄລິບ ເພິ່ນມີຜູ້ບ່າວເພິ່ນແລ້ວ ຢູ່ວຽງພຸ້ນແລ້ວ ຜູ້ບ່າວເຈົ້າເພິ່ນນັ້ນ ຂ້ອຍກໍຊິບອກດອກ ຊື່ຜູ້ບ່າວເພິ່ນນັ້ນ. ບ້ານໃດ? ຜູ້ໜຶ່ງກໍຢູ່ອຸບົນຜູ້ໃດ ບ່າວຈະນະນັ້ນເດ້ ຜູ້ບ່າວເພິ່ນ. ອໍ ແມ່ນ. ຢູ່ອຸບົນນັ້ນ ລາວຫຼາຍຄົນໄດ໋ ອັນຜູ້ບ່າວຊາວຊັນໃດ ອຸບົນກໍມີ ຮ້ອຍເອັດກໍມີ ວຽງຈັນກໍມີ ລາວນັ້ນ ບໍ່ອຶດໄດ້ເງິນ ລາວຊິອຶດຫຍັງ ມີແຕ່ຜູ້ຝາກມາໃຫ້. ຢູ່ເມືອງໄທກໍເທື່ອໝື່ນສອງໝື່ນບາດ. ບໍ່ໄດ້ຫາກໍບໍ່ອຶດເງິນໃຊ້. ຮະ? ແມ່ນຈະບໍ່ ມີຄົນຮັກຄົນແພງເ ຫລອ? ອັນນັ້ນແຫຼະ ຈັ່ງວ່ານັ້ນ ເຫັນບໍ່ຫັ້ນ ລາວຍິ້ມ ຍິ້ມຢູ່ຫັ້ນ ຊາວຊັນ ລາວໄດ້ເງິນຟຣີນະ. ຈະວ່າຈັກລາວເກີດວັນໄປສັງ ຈະມີແຕ່ຜູ້ຝາກເງິນມາໃຫ້. ແລ້ວຄົນມີບຸນເນາະ. ຄົນມີບຸນນັ້ນແຫຼະ. ບໍ່ແລະ ບໍ່ມີຄົນຝາກໃຫ້ເນາະ. ບໍ່ມີຄົນຝາກ ຄືຕູ້ກ້ອນນີ້ຄືກັນແຫຼະນີ້. ຢາກກິນກາເຟກໍບໍ່ໄດ້ກິນ ບໍ່ມີຜູ້ຝາກມາໃຫ້. ຜູ້ຊາຍໃຜຊິໃຫ້ຜູ້ຍິງຝາກ? ເອົ້າ ເອົ້າ ມັນເວົ້າບໍ່ໄດ້ເດ້ ຄວາມຮັກຄວາມມັກກັນເດ້. ຄວາມອັນອີດູຕົນຊາດກັນ ແລ້ວກໍຝາກມາໃຫ້ແລ້ວ ຄົນອັນນັ້ນ ມັນບໍ່ຄືກັນໃດ. ຜູ້ຊາຍກັບແມ່ຍິງຝາກໄປໃຫ້ກໍມີ. ແລ້ວແຕ່ຢາກ ຊິຖ້າແຕ່ຜູ້ຊາຍຝາກໄປໃຫ້ກໍເຕັມທີ່ດອກ. ມັນເປັນແນວນັ້ນດອກ. ເຮັດວຽກຢູ່ຂ້ອຍນະ. ເຮັດວຽກຢູ່ບໍ່ດຽວນີ້ນະ? ເອີ. ເອີ ກຳລັງແຕ່ງເຄື່ອງລົງຂາຍເລີຍເນາະ. ເອີ ເຮັດວຽກຂາຍເຄື່ອງລະ. ບໍ່ ຈັກໂມງລົງໄປຂາຍເຄື່ອງນັ້ນ? ອັນ ປະມານ 1 ໂມງ. ເອີ ເອີ ໂທ້ ວານນີ້ໄດ້ 5 ລ້ານ ວານນີ້. 1 ໂມງລະ 8 ໂມງແລງຈະໄດ້ມາ. ປາໂທ້ ຜົວບໍ່ຄອງກິນເຂົ້າກິນນ້ຳບໍ່? ຄອງເຮັດຫຍັງ ໄປຫາເງິນ ບໍ່ແມ່ນໄປຫຼິ້ນບ່າວ. ໂຢ ເວົ້າຢ້ານວ່າດອກ ບໍ່ໄປຫາຫຼິ້ນບ່າວກະ ໃຜຊັ້ນເຮັດຢູ່ ອັນ ຄົວກິນຄົວຫຍັງໃຫ້ລາວ ຜົວເຈົ້ານະ? ໂອ້ຍ ບໍ່ໄດ້ຍາກດອກ. ລາວເຮັດເອງລາວບໍ່? ເອີ. ເອີ ໂອ້ຍ ເຮັດເອງກັບຜົວເຮັດແຫຼະ ຂອງຜົວນັ້ນ ມັນນັ້ນ ອັນນັ້ນສົມບູນພໍແຮງແຫຼະກັບເຈົ້ານັ້ນ. ຄັນຊິໜີເພິ່ນໃຫ້ 2 ເດືອນ ຜົວໃຫ້ນຳ. ເອີ ເອີ ຢ່າເກີດ ໂທດ ໂທດເນາະເຈົ້າເນາະ ນີ້ໃຫ້ຜົວທໍລະມານກະເດຍກະດໍ ຜົວໃຫ້ 2 ເດືອນ. ອໍ ພິລຶກໂພດ. ຜົວໃຫ້ 2 ເດືອນກໍບໍ່ເຊົາ. ບໍ່ເຊົາແລ້ວ ຂອງອັນ ຢ້ານເມຍໜີເດ້. ອໍ ໂຕ ໃຫ້ເມຍສົງສານນັ້ນ. ໂອ້ຍ ອັນນີ້ແຫຼະ ຂ້ອຍຈັ່ງວ່າເອົາເມຍຄົນງາມນະ ມັນບໍ່ໄດ້ດອກ. ຫາເອົາຄົນຂີ້ຮ້າຍເນາະ ພໍ່ໃຫຍ່ເນາະ. ເອີ ຫາເອົາຄົນຂີ້ຮ້າຍຂ້ອຍນີ້ ເຂົາຈັ່ງໃຫ້ນຳເຮົາເນາະ. ເຂົາຈັ່ງໃຫ້ນຳເຮົາ. ເຮົາບໍ່ງາມເດ້ ເຮົາຂີ້ຮ້າຍກວ່າເຮົາອີກ. ໄດ້ສິ. ຄັນເອົາຄົນງາມຄືເຈົ້ານະບໍ່ໄດ້ ຢາກໜີແລ້ວເຂົາໃຫ້ນຳ. ໂພດດອກເນາະ. ອັນ ຂຶ້ນໄປເອົາອັນນັ້ນ ຫຍັງກໍດີ ເອົາເອງໂລດໄດ໋ ເປັນກະຊາມ ເປັນກະໂຕກເດີ. ຂຶ້ນກໍຢູ່ເທິງກໍໄດ້ບໍ່? ຮະ? ກໍຢູ່ເທິງກໍໄດ້ບໍ່? ໄດ້ ກໍຢູ່ໃສກໍໄດ້. ຄັນເວົ້າແລ້ວກໍຂຶ້ນກ້ອຍເທິງພຸ້ນແລ້ວ ມັນຈະບໍ່ໄດ້ຂົນຫຍັງເນາະ. ເພາະວ່າມັນ ບໍ່ ອັນນັ້ນແຫຼະ ບໍ່ໄດ້ຍາກເດ້ພໍ່ໃຫຍ່. ເອີ ມັນອັນນັ້ນແຫຼະ ເອົາລົງມາກິນສະບາຍ. ມີແຕ່ໃສ່ຜັກບົວ ໝາກພິກເກືອເຮືອດ່າງ ມັນມີຄົບເບິດແຫຼະ. ອັນນັ້ນ ເຂົ້າໃໝ່ກະເຈົ້າຂົ້ວແຫຼະມື້ນັ້ນ. ເອົ້າ ດຽວວ່ານັ້ນນັ້ນ ກະເຈົ້າຂົ້ວແມ່ນແຫຼະ ເຂົ້າໃໝ່ກະດີ ໝາກພິກກະເຈົ້າຂົ້ວແມ່ນແຫຼະ ຄົບເບິດແຫຼະ. ສະບາຍແລ້ວຊັ້ນ ແຮງສະບາຍແລ້ວ ຂຶ້ນໄປອັນກ້ອຍໂລດແລ້ວ. ອັນ ຖາມເບິ່ງບ່າວໜອມຊະກ່ອນ ບ່າວໜອມມາແລ້ວບໍ່? ຮະ? ບໍ່ມາບໍ່? ເອີ ບໍ່ມາແລ້ວກໍບໍ່ເປັນຫຍັງ. ເຮັດໂລດແຫຼະເຮົາ ບໍ່ມີຫຍັງຫາຫຍັງເນາະນີ້ 10 ໂມງເຄິ່ງ. ແນວນັ້ນເດີ ບັດນັ້ນຊິໂທຫາໃໝ່ເດີ. ເຈົ້າກໍຍາກວຽກເຈົ້າແຫຼະ ເຈົ້າເຮັດ ວຽກກ່ອນເດີ. ເອີ ວຽກຫຼາຍ. ເອີ ວຽກຫຼາຍ ຢ່າຊະກ່ອນ ບັດແລ້ວຊິໂທຫາ. ເອີ ຍາມບ່າຍ. ພຸ້ນ ພໍ່ໃຫຍ່ພຸ້ນ ສາວອັນ ອໍ ມີແຕ່ຜູ້ແຊບຜູ້ສາວເນາະ ຂຶ້ນໄປເຮັດກິນເຮັດຢູ່. ໂອ້ ເວົ້າເນາະ ຂຶ້ນໄປກ້ອຍກຸ້ງສູ່ພໍ່ໃຫຍ່. ມາແລ້ວຂ້ອຍໃຫ້ເຮັດກິນເອງ. ບໍ່ແມ່ນວ່າມາແລ້ວໃຫ້ຂ້ອຍເຮັດໃຫ້ກິນໄດ໋. ກິນເອງເນາະພໍ່ໃຫຍ່. ເຮັດກິນເອງໂລດໄດ໋. ແຕ່ໝາກນົວເຮັດໂລດເນາະ ເອີ ພໍ່ໃຫຍ່ເນາະ. ໝາກເຜັດກໍເຮັດເຜັດ ຫາກຊາວຊັ້ນເຮັດນັ້ນ ມັນພໍດີຄູ່ອັນຢູ່ດອກ. ຊາວຊັ້ນກັບຊາວໜູກເຮັດແລ້ວຮຽບຮ້ອຍ ເລື່ອງເຮັດກິນນີ້ ບໍ່ ໃຜຕິບໍ່ໄດ້ອັນນັ້ນ. ຕິບໍ່ໄດ້ເນາະພໍ່ໃຫຍ່ເນາະ. ຕິບໍ່ໄດ້ ມັນຄົບເບິດເລີຍເດ້. ຄັນທຳຫາເກືອກໍພໍດີ ທຳຫາໝາກພິກປາແດກກໍພໍດີເລີຍ. ຊິຕິແນວໃດເປັນ? ຄັນຕິກໍແມ່ນຄົນມັນບໍ່ຈັກສິບຈັກຫ້າເທົ່ານັ້ນແຫຼະ. ເອີ ຕິຊາວຊັ້ນຊາວໜູກເຮັດກິນນັ້ນ ຄົນບໍ່ຈັກຫຍັງອັນນັ້ນ ຢາກຕິອັນນັ້ນນະ.